ສະບາຍດີທຸກຄົນ, ມື້ນີ້ມາພົບກັນອີກແລ້ວກັບສິດບ່າວຜູ້ໄທ. ມື້ນີ້ຊິພາທຸກຄົນມາທ່ຽວງານຢູ່ທີ່ເມືອງໂຂງ ພາກໃຕ້ຂອງປະເທດລາວ ເຊິ່ງຕິດກັບແມ່ນ້ຳຂອງ. ເຮົາຊິທົວກັບວົງສາວແປ້ງເນາະ ເປັນບຸນຊ່ວງເຮືອ ຖືວ່າເປັນບຸນໃຫຍ່ເລີຍລະ. ກະຄືຈັດຢູ່ສອງມື້ເນາະ ຄືມື້ນີ້ຊິເປັນຄືນທີໜຶ່ງ ມາລຸ້ນກັນວ່າຄົນຊິຫຼາຍສ່ຳໃດ ແລ້ວກະບັນຍາກາດຊິມ່ວນສ່ຳໃດເນາະ. ດຽວເຮົາມາເບິ່ງກັນເລີຍ. ກ້ອງບໍ່ນີ້ ສະ ຫຼິ້ນນຳເລີຍ ສະ ສະ ໂອ້ຍ ມຸກນີ້ຜ່ານໃນຫົວນະສິ ສະ ສະ. ມັນມີຊ່ອງຕົວວ່າງນຳເດ້ນະຫັ້ນນະ ເອົາກ້ອງມາຕັ້ງກອກຖ່າຍແນວໃດເນາະນີ້. ໄປຫຍັງ ໄປຫຍັງ ເອົາເງິນໄປຫຍັງວະນີ້ ມານີ້ ມານີ້ ໄປດິ ເອົາ ລືມມາຖື ກຣາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຄູ່ທຸກຄົນເດີ. ມື້ນີ້ພົບກັບທີມງານສາວແປ້ງຂອງພວກເຮົາເອງເນາະ ຢູ່ເມືອງໂຂງນະ ເມືອງໂຂງ ເມືອງໂຂງ. ຍິງຫຼັງຍິງ ຍິງໃຫ້ມັນຖືກກະໂຕນ ຕ້ອງແນໃສ່ຫຼັງ ຈັກແມັດ ມັນໄດ້ຈັກແມັດ. ໄດ້ເບິດໂລດ ແດດລູກ ໄດ້ຫຍັບເຂົ້າມາ ລົມ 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 ລູກເປັນລົມຮະ ຄອບຄົວນະ. ລົມຊິເບິດເລີຍ. ເອົາໂຕມາທາງໜ້າກໍໄດ້ເດີ ນີ້ທາງໜ້າຍັງວ່າງຢູ່ ເອົາໂຕຢູ່ທາງຂ້າງມາທາງໜ້າກໍໄດ້ ເອົາທາງໜ້າເຕັມໆໄປເລີຍ. ໂອ້ຍ ຍາວໄປ ຍາວໄປ ຜູ້ບ່າວຜູ້ສາວເມືອງໂຂງທຸກຄົນນະ. ຳລັບຄລິບນີ້ກໍຂໍຝາກໄວ້ສ່ຳນີ້ກ່ອນເນາະທຸກຄົນ ແລ້ວມື້ໜ້າຊິມາຖ່າຍໃໝ່ເນາະ ຍັງອີກຄືນທີສອງ. ຈັ່ງໃດກໍຂອບໃຈທຸກຄົນເດີທີ່ຕິດຕາມຮັບຊົມຄລິບຂອງສິດບ່າວຜູ້ໄທຕະຫຼອດມາເນາະ. ຈັ່ງໃດກໍຂໍຝາກໄວ້ສ່ຳນີ້ກ່ອນເນາະ ສະບາຍດີ.